ະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ແມ່ນ້ອງວິກໍຊິພາອອກໄຮ່ອອກນາ ໄປຫົດຕົ້ນໝາກມ່ວງເນາະ ແລ້ວກໍຊິພາໄປຂົວຂຽດຊາຍນຳ ກໍຕິດຕາມນຳກັນເດີພີ່ນ້ອງ ເປັນກຳລັງໃຈໃຫ້ແດ່ເດີ. ຕອນນີ້ກໍໄດ້ຂ້າມຂົວແລ້ວນະ ກໍສັ່ນໆ ແດ່ເດີພີ່ນ້ອງ ຫົວສັ່ນຫົວຄອນ ຂີ່ລົດໄຖເນາະ. ແມ່ນ້ຳຂອງເຮົາກໍເລີ່ມແຫ້ງແດ່ແລ້ວ. ມື້ນີ້ມີລົດໃຫຍ່ເພິ່ນມາດຸດຂີ້ດິນໃສ່ ເພິ່ນແປງທາງໃຫ້ລົດທ່ຽວ ເພາະວ່າລົດທີ່ໃຫຍ່ມັນຊິຂ້າມບໍ່ໄດ້ນະ ຂົວມັນຢາກເພເລີຍ. ພວກລົດໃຫຍ່ເຂົາເຈົ້າມາ ເຂົາເຈົ້າກໍຊິລົງໄປທ່ຽວຢູ່ພຸ້ນ ເຂົາເຈົ້າມາແປງ. ໃກ້ຊິຮອດທາງແວ່ແລ້ວພີ່ນ້ອງ. ອັນນີ້ກໍແມ່ນບ້ານນາໂມງນ້ອຍເນາະ ນ້ອຍພະຫ້ວຍ ເຮືອນຊານ. ພໍ່ນ້ອງວິກໍຊິໄດ້ພາແວ່. ພໍ້ໝາກເລັບແມວພີ່ນ້ອງ ຢູ່ຫົນທາງ ສຸກແຫຼະ. ຫັກເອົາໂລດໄດ໋ ມັນໜາມເນາະ ບໍ່ກິນຄາຕົ້ນ. ໃຫ້ມືນ້ອຍຂ້ອຍຢິບຂ້ອຍແຢມ ມືໃຫຍ່ຍຸ້ມໃສ່ ຍຸ້ມໃສ່ ໃຫ້ມືໃຫຍ່ຫູດໃສ່ ຫູດໃສ່. ພໍ່ນ້ອງວິກໍຊິໄດ້ເອົາຄືກັນ. ເອົາຫວານເດີ. ພໍ່ນ້ອງວິບໍ່ຍົມເນາະ ພໍ່ນ້ອງວິເອົາຜ້າຕັດເອົາ. ຫວານເດີຫະ. ໂອ້ຍ ສົ້ມເດີມາ. ສະບາຍດີເດີແມ່ແລ. ສະບາຍດີ ແມ່ແລ. ທັງສົ້ມທັງຫວານ ວ່າຊັ້ນ. ເບິ່ງທຳມະຊິກ ສອງ ມີຜູ້ຕິດຕາມ ຕຽມຕົວຊິໄປລ່າຂຽດ. ເປັນໃດ? ຫວານໆ ສົ້ມໆ. ເດີພີ່ນ້ອງ ມາກິນໝາກແມວກັນເດີ. ປີໜຶ່ງກິນເທື່ອໜຶ່ງນະ. ປີໜຶ່ງສຸກເທື່ອໜຶ່ງ. ເດັກນ້ອຍກໍມັກ ຜູ້ໃຫຍ່ກໍມັກຄືກັນ ຜູ້ໃຫຍ່ກໍມັກກິນຄືກັນ. ໄປ ໄປ. ຕອນນີ້ກໍມາຮອດຫ້ວຍ ຫ້ວຍຫີນລາດເດີພີ່ນ້ອງ. ອັນນີ້ຢູ່ເຂດເທິງມັນເນາະ ບໍ່ແມ່ນຢູ່ລຸ່ມ ເປັນຮ່ອງ. ມັນເປັນຫວ່າງຢູ່ດອກ ໝ່ອງມີຫີນ ໝ່ອງບໍ່ມີ ໝ່ອງບໍ່ມີ. ເຂົາເຈົ້າຂວດໜອງໃໝ່. ກໍໃຫຍ່ເຕີບເນາະ ຈົກລົງອີກເນາະ ເລິກກວ່າເກົ່າ ໃຫຍ່ກວ່າເກົ່າ. ບໍ່ຈັນທີບໍ? ອນນີ້ເຮົາກໍໄດ້ມາຮອດນາແລ້ວເນາະ. ພໍ່ນ້ອງວິກໍຊິໄດ້ຖອຍກົ້ນລົດມາ ຫຍັບມາໃກ້ໆສວນ. ຕອນນີ້ກໍໄດ້ມາຮອດນາແລ້ວເນາະ ມາຮອດໄຮ່ຮອດນາ ກໍສັງເກດເບິ່ງກໍຊິຮູ້ສຶກວ່າຫ່ຽວແຫ້ງຫຼາຍ. ຕົ້ນໝາກມ່ວງບໍ ໝາກໝີ່ເຮົາກໍໄດ້ ຕົ້ນມ່ວງເຮົາກໍຫ່ຽວຫຼາຍຕົ້ນເນາະ. ເບິ່ງຄືຊິບໍ່ລອດເລີຍພີ່ນ້ອງ ຫ່ຽວຄາແຮງຂະໜາດເລີຍ. ຕົ້ນທີ່ໃຫຍ່ສາມາດດູດກິນນ້ຳເອງໄດ້ກໍຍັງຊິສົດຊື່ນຢູ່ ກໍຍັງຊິງາມຢູ່ຄືເກົ່າ ແຕ່ຕົ້ນທີ່ນ້ອຍຮາກຍັງບໍ່ເລິກກໍຫ່ຽວລະ. ພໍ່ນ້ອງວິກໍມາຫົດກັບແມ່ນ້ອງຈອຍ. ສະບາຍດີພີ່ນ້ອງ ມາຫົດໝາກມ່ວງເນາະ ມ່ວງກໍມາກະແຫ້ງ. ຕົ້ນນີ້ກໍໄຄຢູ່ເນາະ ຫ່ຽວຫຼາຍຕົ້ນ. ເຮົາຊິມາຫົດຕົ້ນນີ້. ເຈົ້າວ່າລອດບໍ່ປີນີ້? ວ່າແລ້ວ ຫົດ ໄປ ລອດຮອດເດືອນ 6 ຢູ່ບໍ່? ຫ່ຽວເນາະ. ເອົາໃຫ້ຕົ້ນໝາກຂຽບຂ້ອຍແດ່ ຕົ້ນໝາກຂຽບຂ້ອຍຄືຫ່ຽວແຮງແທ້ນີ້. ໃບບໍ່ຊື່ນປານໃດເນາະ ໃບສີເຫຼືອງ. ຕົ້ນໂຕນີ້ຊື່ນກວ່າ. ເບິດພໍດີ ໄປຊຳເອົາ ໄປເອົານ້ຳກັນເດີ. ດອກຫຍ້າພັນເຮົາກໍຂຶ້ນເຕັມສວນເລີຍ. ປີໜ້ານີ້ຊ້ຳຊິກ່ຽວຫຍ້າໃຫ້ຄວາຍເນາະ. ເບິ່ງຄວາມແຕກຕ່າງ ຕົ້ນທີ່ໃຫຍ່ກວ່າເນາະ ຕົ້ນໃຫຍ່ກວ່າກໍຊິໃບຂຽວງາມກວ່າ. ນີ້ກໍປູກໄດ້ 2 ປີແລ້ວ. ຕົ້ນນີ້ກໍຊື່ນດີເນາະ ບໍ່ຫ່ຽວ. ຕົ້ນນ້ອຍໆທີ່ວ່າຍັງນ້ຳບໍ່ເຖິງກໍຊິຫ່ຽວກວ່າ. ລົມພັດແຮງເລີຍ. ອັນນີ້ແມ່ນກໍໜໍ່ໄມ້ສ້າງໄຟ. ຕົ້ນເພິ່ນນ້ອຍເນາະ ຮາກບໍ່ເຖິງ ຕົ້ນ ແຕ່ຕົ້ນໃຫຍ່ກໍຊື່ນກວ່າ. ຕົ້ນແຄນີ້ຈະແມ່ນເພິ່ນງາມນະ ໃຫຍ່ອຸຫຼູດອຸຫຼູດ. ແຕ່ວ່າກົກຕານນີ້ບໍ່ຫ່ຽວໃດ ເພິ່ນຊິຊື່ນ ເພິ່ນຊິງາມກວ່າໝູ່ ຮາກຍາວ ກົກຕານ ຮາກເພິ່ນຊິຊີລົງເລິກກວ່າ ແລ້ວກໍແມ່ນຕົ້ນຕານ. ອີກບໍ່ດົນຄືຊິໄດ້ກິນໝາກແລ້ວລະ ຕົ້ນຕານກໍໄດ້ ເລີ່ມໃຫຍ່ແລ້ວ. ຕົ້ນປາມກັບຕົ້ນໝາກພ້າວ ກໍຍັງຊື່ນດີ. ແຕ່ຕົ້ນມະຂຽບຂ້ອຍນີ້ຫ່ຽວໆ ແຕ່ທົນເດ້ພີ່ນ້ອງເອີຍ ຕົ້ນຂຽບນີ້ນະ ຫ່ຽວແຕ່ທົນຕໍ່ສະພາບແວດລ້ອມໄດ້ ປີໜ້າມາກໍໃຫຍ່ຂຶ້ນກວ່ານີ້ອີກ ບໍ່ຕາຍ. ຕົ້ນມະຂາມແປຂ້ອຍກໍໃຫຍ່ແລ້ວເດີ ເດີ ອາປອງ ທີ່ຕົ້ນມະຂາມແປທີ່ເຈົ້າເອົາໃນໃຫ້ນະ ໃຫຍ່ແລ້ວ. ກໍຊິພາພີ່ນ້ອງຍ່າງເລາະເບິ່ງເນາະ ສວນຂອງເຮົາ. ອັນນີ້ກໍແມ່ນຕົ້ນປາມ. ດອກແຄ. ຕົ້ນໝາກພ້າວ ສະອອນແຕ່ອອກດອກຫຍ້າພັນນີ້ນະ ງາມແທ້ໆ. ອັນນີ້ກໍປາມຄືກັນ. ຕົ້ນຕານຕົ້ນນີ້ງາມອີ່ຫຼີ ໃບບັກໃຫຍ່ຂຽວອີ່ຫຼີ. ຕົ້ນມ່ວງເຮົາຂ້າງທາງນີ້ກໍງາມເນາະ ຕົ້ນໃຫຍ່ແລ້ວເນາະ ເພິ່ນສາມາດລ້ຽງຕົວເອງໄດ້ແລ້ວ ເພິ່ນກໍເລີຍບໍ່ຫ່ຽວ. ອັນນີ້ຕົ້ນໝາກຍົມ ປີໜ້າໄດ້ກິນໝາກບໍ່ຈັກ ໝາກຍົມນີ້ ຕົ້ນໃຫຍ່ເຕີບລະ ປີໜ້າຄືຊິໄດ້ກິນໝາກແລ້ວ. ໂອ້ ນ້ອງວີໃຫ້ສາມເຫຢືອກເລີຍ. ທາງນີ້ຫ່ຽວແລ້ວ. ໃສ່ຫຼາຍແດ່ ປູກປີນີ້ຕົ້ນນີ້ນະ ເພິ່ນເລີຍຍັງເພິ່ງຕົວເອງບໍ່ໄດ້ ມັນທັນຕິດແຮງເນາະ. ຕົ້ນໝາກຕານເຮົາກໍຫຼາຍຕົ້ນ. ແມ່ນ ຕົ້ນໝາກຕານເຮົາກໍໄດ້ ເຮົາມັກໝາກຕານ. ຄືຊິບໍ່ດົນ ຄືຊິໄດ້ກິນໝາກແລ້ວເນາະ. ຕານບໍ່. ແມ່ແລກະໄດ້ສູບນ້ຳ ຫົດໝາກພິກລາວ. ພໍ່ນ້ອງວີນີ້ຫົດຕົ້ນມ່ວງ ແມ່ແລນີ້ຫົດຕົ້ນໝາກພິກ. ຕັ້ງມາທາງນັ້ນ. ສະບາຍດີເທື່ອສອງເດີພີ່ນ້ອງ. ໂອ້ ພິກກະຊິຫົດນ້ຳໄວ້ໃຫ້ມັນຮອດຍາມຝົນນະພີ່ນ້ອງ ຊິຢື້ຊີວິດມັນໄວ້. ມັນທັນລະງາມດອກ ໝາກພິກກະປູກແລ້ວເພິ່ນເມືອແມ່ນ້ອງວິນະ ຫ່ຽວແທ້ແນວ. ກ່ຽວເຂົ້າແລ້ວເດ້ ກະເລີຍເມືອ. ອັນນີ້ກະແມ່ນນ້ຳເນາະ ໃສ່ທໍ່ອອກມາເນາະ. ສູບຫຼາຍບໍ່? ວ່າຊິເອົາພຽງປາກຖັງ ດຽວຊິຕັກໄປຫົດເລີຍ. ນີ້ຖັງເອົາລອງໄວ້ຢູ່. ໃກ້ແລ້ວ ໃກ້ແລ້ວ. ຍັງອີກບໍ່ດົນກະພຽງລະ ປາກຖັງກະໄດ້. ຍັງອີກນິ້ວມືໜຶ່ງ. ກະເຫິງເຕີບ. ຕອນນີ້ລາວກະຕັກພໍແລ້ວ. ສູບພໍແລ້ວ. ສູບພໍແລ້ວ ບໍ່ແມ່ນຕັກເນາະ. ແມ່ນ້ອງວິເວົ້າບໍ່ຖືກ. ກະນຳລາວເຂົ້າມາ ລາວຫົດໃສ່ຫຼາຍໆ ຕາຍນຳກະມີເນາະ. ຕາຍເບິດແລ້ວເດີ ກົກໝາກພິກເຈົ້ານະແມ່ນ້ອງວິ. ເຈົ້າໄປສຳຫຼວດເບິ່ງດູ. ຫ່ຽວຕໍ່ຍ່ອຍ. ຍັງແຕ່ຕົ້ນມະເຂືອ ຕົ້ນໝາກພິກຫ່ຽວແລ້ວ ຕາຍນຳແດ່ແລ້ວນະ. ໂຕຕາຍໂຕຍັງແຫຼະເນາະ ມັນແດດເນາະ ມັນແດດລະຝົນກໍບໍ່ຕົກ ຝົນກໍປາຕັ້ງແຕ່ຈົນເຂົ້າຕາຍເນາະ ປາແຕ່ເຫິງປານໃດ ມັນບໍ່ແມ່ນເຂົ້າເດືອນທີ 3 ແລ້ວບໍ່ນີ້ ຝົນປານີ້ເນາະ. ແລ້ວກໍນ້ຳມັນກໍເຂີນແລ້ວເນາະ ມັນກໍລົງຢູ່ລຸ່ມເບິດລະ ໃນດິນກໍໄດ້ ພືດກໍດູດເອົາກໍບໍ່ເຖິງ. ໂອ້ ເປົາກໍຫິວນ້ຳບັດເນາະ. ອັນນີ້ຕົ້ນໝາກເດື່ອ ຄືຊິບໍ່ຕາຍຕົ້ນໝາກເດື່ອ ເບິ່ງຍັງຊື່ນດີຢູ່. ນີ້ຕົ້ນຂາມຫວານ ຢູ່ຂ້າງໆຕົ້ນພ້າວ ພໍ່ໃຫຍ່ຈັ່ງຊິບໍ່ໄດ້ຍາກ ປີນຕົ້ນພ້າວເນາະ ຂຶ້ນຕົ້ນມະຂາມ ແລ້ວກໍປິດເອົາໝາກໂລດ. ແມ່ນ້ອງຈ້ອຍກໍໄດ້ຫິ້ວນ້ຳອອກມາ ຫິ້ວນ້ຳເຂົ້າມາຫົດສວນນະ. ຝາກກົດຊັບສະໄຄຣບ໌ ກົດກະດິ່ງຕິ່ງໆໆ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ເບິດສູ່ໝ່ອງສູ່ບ່ອນເດີ. ຂໍຂອບໃຈທີ່ຕິດຕາມຮັບຊົມ ທີ່ກົດໄລ້ກົດແຊໃຫ້ ແລ້ວກໍທຸກຄອມເມັນເນາະ. ບາຍບາຍ.